ປາດເຕີ ນັ່ງຢູ່ກໍເຫື່ອຟົດອອກ. ອຸ້ຍໆ ແມ່ນອີ່ຫຍັງອັນນີ້? ແມ່ນຫຍັງມາບອກເລກບໍ່ອັນນີ້? ກາບທັກທາຍສະບາຍດີເດີ ສະບາຍດີພີ່ນ້ອງ FC ເບິດສູ່ຜູ້ສູ່ຄົນ ວ່າ FC ທັງຝັ່ງລາວ ຝັ່ງໄທ ແລະ ຕ່າງປະເທດ. ຍິນດີຕ້ອນຮັບເຂົ້າສູ່ຊ່ອງສາວບຸນມາບ້ານເຮົາຄືເກົ່າເດີພີ່ນ້ອງເດີ. ພົບກັນໃນມື້ນີ້ພີ່ນ້ອງເອີຍ ບໍ່ໄດ້ອອກໄປນາມື້ນີ້ ຫາກະມາແຕ່ຂ້າງນອກ ມາແຕ່ຕະຫຼາດ ແວະໄປຫາສາວແຕວແລ້ວມາແວ່ຕະຫຼາດພີ່ນ້ອງເອີຍ ເລີຍບໍ່ໄດ້ອອກໄປນາມື້ນີ້. ອາກາດຮ້ອນພີ່ນ້ອງ ມື້ວານນີ້ຝົນຕົກ ແຕ່ວ່າຕົກແຮງຢູ່ ແຕ່ວ່າຄາວດຽວ ນ້ຳອັ່ງຢູ່ ແຕ່ວ່າບົກເບິດເນາະ. ອາກາດຮ້ອນພີ່ນ້ອງເອີຍ ສາວບຸນກໍມາແຕ່ໄປຫາສາວແຕວ ອອກໄປກໍເລີຍໄປຫາສາວແຕວ ກັບມາກໍເລີຍມາແວ່ຕະຫຼາດ ພີ່ນ້ອງ ຂອງຂ້ອຍຊື້ມາແຕ່ຕະຫຼາດ ເບິ່ງແດ່ ເຫັດລະໂງກ ເຫັດລະໂງກເດີພີ່ນ້ອງເດີນີ້ ຫອມຫ້ອຍໆ ເຫັດລະໂງກຂາວ ເຫັດລະໂງກເຫຼືອງ ເຫັດເຜິ້ງຂາວ ເຫັດເຜິ້ງນົກຍູງ ບ້ານຂ້ອຍເອີ້ນເນາະ ແຕ່ວ່າພີ່ນ້ອງທາງຝັ່ງໄທເຮົາບໍ່ຮູ້ເພິ່ນເອີ້ນຫຍັງ. ອັນນີ້ຄືເຫັດລະໂງກ ນີ້ເຫັດເຜິ້ງຂາວ ນີ້ພີ່ນ້ອງ ນີ້ເຫັດເຜິ້ງຂາວ ອັນນີ້ຂ້ອຍເອີ້ນເຫັດເຜິ້ງນົກຍູງເນາະ ນີ້ເຫັດເຜິ້ງຂາວ ນີ້ຊິແຊບ ນີ້ຊິມາແກງໃສ່ກັນພີ່ນ້ອງເອີຍ. ນີ້ລວມທັງເບິດທັງມວນນີ້ ໄລ່ຕົກຢູ່ປະມານ 500 ບາດ ຕົກຢູ່ 500 ບາດເນາະທຸກຄົນເນາະ ເປັນເງິນໄທ ເງິນກີບກໍ 340,000 340,000 ຄັນເປັນເງິນໄທກໍຕົກຢູ່ປະມານ 500 ບາດ. ແກງກິນແລງແດ່ ຊິໄວ້ໄປສູ່ຜູ້ຢູ່ນາແກງແດ່ ຊິຂົ້ວໄວ້ສາກ່ອນ ຊິໃສ່ຕູ້ເຢັນໄວ້ ແລ້ວມື້ອື່ນເອົາໄປນາເນາະທຸກຄົນເນາະ. ອອກມາພີ່ນ້ອງ ນີ້ໄປຊື້ແນວກິນແນວຢູ່ ປ້າ ອາກາດມັນຮ້ອນພີ່ນ້ອງ ວ່າຊິຕັດຕີນເຫັດ ບັດເຈີຊິໄປຢູ່ພຸ້ນບັດແດດພີ່ນ້ອງເອີຍ ກໍເລີຍມານັ່ງຢູ່ນີ້. ດຽວເບິ່ງ ຊິຂະຫຍັບກ້ອງກ່ອນຈັກໜ້ອຍ. ໂອ້ຍ ເບິ່ງໆ ພີ່ນ້ອງ ອາກາດມັນຮ້ອນ ນັ່ງຢູ່ຂ້າງເຮືອນຢູ່ນີ້ ເບິ່ງ ບໍ່ໄດ້ອອກນາພີ່ນ້ອງ ດຳນາກໍດຳບໍ່ໄດ້ຫຼາຍດອກ ຈະວ່າຄັນວ່າຝົນບໍ່ຕົກອີກກໍເບິດນ້ຳແລ້ວພີ່ນ້ອງເອີຍ. ຕັດຕີນເຫັດ ຊື້ແນວກິນ ອັນນີ້ນີ້ປະມານ 500 ບາດເນາະ ມື້ນີ້. ອັນນີ້ໄກ່ສອງໂຕນີ້ 220,000 220,000 ນີ້ກໍຊິຕົກຢູ່ປະມານ ເບິ່ງ 240,000 ເນາະ ເອີຍ 220,000 ຊິຕົກຢູ່ປະມານ 300 ກວ່າບາດ. ຄັນ 300,000 ນີ້ກໍປະມານ 300 ປະມານ 300 ກວ່າບາດ. ມື້ນີ້ສາວບຸນເບິດເງິນເທົ່າໃດ ດຽວຊິໃຫ້ເບິ່ງ ໄປຊື້ແນວກິນມື້ນີ້. ກໍລູກຊາຍຂ້ອຍກໍໄດ້ຊ່ຳນີ້ແຫຼະ ໝາກເງາະ 2 ໂລ ມາຕະຫຼາດນີ້ເດ້ ຊື້ໝາກນາວ ໝາກເດັ່ນ ໝາກຖົ່ວ ຊາມຂອງຕົວເອງເປັນ ຊື້ຂອງກິນມື້ນີ້. ຊື້ຜັກບົ່ວ ຊິເອົາເຫງົາມັນໄປປູກ ຊິເອົາໃບມັນກິນ ຊິປູກພໍໄດ້ກິນ. ອັນນີ້ກະຊິໄປກິນກັບປົ່ນກົບນ້ອຍ ໄດ້ກົບນ້ອຍກັບໄດ້ປາມື້ວານນີ້. ອັນນີ້ຂອງມັກປ້າ ໝາກນັດ ໝາກເນ ໝາກເນນ້ອຍ. ຊື້ຂອງກິນ. ໂອ້ ອັນນີ້ຜັກຕິ້ວ ຜັກຕິ້ວສົ້ມ ຜັກຕິ້ວ ຜັກຕູ ເພິ່ນແຖມໃຫ້. ເຫັດພີ່ນ້ອງເອີຍເນາະ ບໍ່ໄດ້ໄປຫາດອກ ບໍ່ໂຄກ. ອັນນີ້ເຫັດທາງບ້ານອື່ນເຂົາເຈົ້າມາຂາຍ. ແລ້ວກໍຊື້ຜັກກະຫຼ່ຳ ຊິມາຄັ້ນໃສ່ກັບສົ້ມຜັກ ຊິຕັດເອົາໃບມັນຄັ້ນໃສ່ກັນ. ໄດ້ຂອງຝາກ ຊື້ໝາກ ເອີຍ ນີ້ໝາກສາລີ ສາວແຕວລາວຝາກ ໄປບ້ານສາວແຕວມາ ຊື້ເບິດຫຼາຍພີ່ນ້ອງ. ມື້ນີ້ກໍໄດ້ ສະເພາະແນວກິນນີ້ກໍເບິດເປັນພັນກວ່າບາດແຫຼະ. ອັນ ຊື້ກຸ້ງແດ່ໂລໜຶ່ງ 150,000 ຊື້ກຸ້ງແດ່ໂລໜຶ່ງ 150,000. ອັນນີ້ເຮົາຊິໄປໃສ່ຊ່ອງຟຣີດໄວ້ ສ່ວນໂຕນີ້ເຮົາຊິຕັດເຫັດເນາະທຸກຄົນນີ້. ຊື້ເບິດຫຼາຍແນວພີ່ນ້ອງເອີຍ ມື້ນີ້ກໍໄດ້ ຊື້ມາໄວ້ກິນເພື່ອເຮົາບໍ່ໄດ້ໄປຕະຫຼາດຫຼາຍມື້ ເພາະວ່າຜັກນີ້ເນາະ ທາງສາວບຸນກະບໍ່ໄດ້ອອກໄປຂ້າງນອກພີ່ນ້ອງເອີຍ. ອອກໄປມື້ນີ້ອອກໄປຄືວ່າ ທາງສາວບຸນກະຊ່ວງນີ້ເນາະ ເວົ້າງ່າຍໆເລີຍວ່າຊ່ອງຢູທູບກະ ເງິນເດືອນຢູທູບບໍ່ອອກເລີຍພີ່ນ້ອງເອີຍ ເງິນເດືອນຢູທູບນີ້ບໍ່ອອກເລີຍ ບໍ່ເຫັນເລີຍ 3 ເດືອນແລ້ວ. ກໍຍ້ອນຫຍັງ? ຍ້ອນເຮົາບໍ່ມີຍອດວິວ ແລ້ວກໍບໍ່ໄດ້ໄປຖ່າຍບ່ອນອື່ນ ຕັ້ງແຕ່ວ່າເລີ່ມເຮັດເຮືອນໂຕເອງເນາະ ຕັ້ງແຕ່ເຮືອນນ້ອງລົດຈະນາແລ້ວ ເຮືອນນ້ອງເຕັ້ນແລ້ວ ທາງສາວບຸນເອງກໍບໍ່ໄດ້ອອກໄປເນາະທຸກຄົນ ບໍ່ໄດ້ອອກໄປ ແລ້ວກໍແລ້ວພຸ້ນກໍພໍດີຕໍ່ສົງການ ແລ້ວກໍມາເຮັດເຮືອນເຈົ້າຂອງນີ້ ປັບປຸງເຮືອນ ເຮັດເຮືອນຫຼັງເກົ່າໃຫ້ມັນເປັນເຮືອນໃໝ່ ຕັດເຮືອນສອງຊັ້ນເປັນຊັ້ນດຽວຫັ້ນນະ ກໍເລີຍບໍ່ໄດ້ໄປໃສເລີຍພີ່ນ້ອງ. ກໍໄດ້ທັງເອື້ອຍທັງອ້າຍເພິ່ນແຫຼະຊ່ອຍມາເຮັດເຮືອນກໍໄດ້ ລຳພັງໂຕເອງກໍບໍ່ໄດ້ດອກ ເພາະວ່າເງິນເດືອນໂຕເອງມັນບໍ່ມີພໍກິນ. ຫອມ ມື້ນີ້ພີ່ນ້ອງເອີຍເນາະ ທາງສາວບຸນກະໄປຕະຫຼາດ ກໍພໍດີໄດ້ເອື້ອຍນະ ເອື້ອຍເພິ່ນ ເອື້ອຍໃຈດີ ເພິ່ນຝາກເງິນມາຊ່ວຍທາງຄອບຄົວຂອງສາວບຸນ ໄວ້ໃຊ້ຈ່າຍດຳໄຮ່ດຳນາ ເພາະວ່າເພິ່ນເຫັນທາງສາວບຸນນີ້ບໍ່ມີລາຍໄດ້ ທາງເອື້ອຍເພິ່ນກໍເລີຍຍື່ນມືເຂົ້າມາຊ່ວຍ ເພິ່ນເຫັນສາວບຸນນີ້ບໍ່ມີລາຍໄດ້ ເພາະວ່າເງິນເດືອນຢູທູບເຮົານີ້ 3 ເດືອນແລ້ວບໍ່ໄດ້ ແຕ່ກ່ອນໄດ້ກໍບໍ່ຫຼາຍພີ່ນ້ອງ ໄດ້ພໍແບບວ່າຈັບຈູ້ຈັບຈອດເນາະ ທີ່ເຮົາໄດ້ໃຊ້ຈ່າຍທຸກມື້ນີ້ກໍໄດ້ຈາກທັງເອື້ອຍທັງອ້າຍເພິ່ນໃຫ້ມາ. ຄືມື້ນີ້ເນາະ ທາງເອື້ອຍໃຈດີເພິ່ນກໍຝາກເງິນມາຊ່ວຍທາງຄອບຄົວສາວບຸນອີກແລ້ວພີ່ນ້ອງເອີຍ ຝາກມາ ຊ່ວງເຮັດເຮືອນກໍຝາກມາຫຼາຍແລ້ວ ບັດດຳໄຮ່ດຳນາອີກ ເພິ່ນວ່າເຫັນ ເພິ່ນກໍເລີຍຢາກຊ່ອຍວ່າຊັ້ນ ຊື້ແນວກິນແນວຢູ່ຫັ້ນແຫຼະ ຄັນວ່າມີຜູ້ມາດຳນາກໍເພິ່ນຢາກໃຫ້ຈ້າງດຳນາ ຊ່ອຍແຮງ ໃຫ້ຊື້ແນວກິນມາໄວ້ກິນ ແນວໃດນີ້ແຫຼະ ໄກ່ນີ້ແຫຼະ ແນວແຊບກໍເຫັດກໍແຊບເນາະ ກໍເລີຍຊື້ເຫັດເອື້ອຍເອີຍ. ເພິ່ນເຫັນນ້ອງບໍ່ມີລາຍໄດ້ ເພິ່ນວ່າ ເພິ່ນຖາມ ເຮົາກໍເວົ້າຄວາມຈິງເນາະທຸກຄົນ ເຮົາບໍ່ມີລາຍໄດ້ ເພາະວ່າເງິນເດືອນຢູທູບກໍພໍຈັບຈູ້ຈັບຈອດແຕ່ກ່ອນນະ ດຽວນີ້ນັ້ນບໍ່ໄດ້ເລີຍ ດຽວນີ້ 3 ເດືອນແລ້ວບໍ່ເຫັນເງິນເຂົ້າບັນຊີເນາະ ເອື້ອຍເພິ່ນກໍເລີຍອີ່ຕົນ ເພິ່ນກໍເລີຍຝາກເງິນມາໃຫ້ທາງຄອບຄົວສາວບຸນນີ້ມາຊ່ວຍດຳໄຮ່ດຳນາ ຊ່ອຍຊື້ກິນຊື້ຢູ່ 1,500 ໂດລາເນາະ ທາງສາວບຸນກໍໄປເອົາມາແລ້ວມື້ນີ້. ໂອ້ຍເນາະ ທາງສາວບຸນກໍບໍ່ມີສິ່ງທີ່ຕອບແທນເອື້ອຍ ຊ່ວງເຮັດເຮືອນເພິ່ນກໍຊ່ວຍມາຫຼາຍແລ້ວ ວ່າຊ່ວງດຳນາເອື້ອຍເພິ່ນກໍຍັງຍື່ນມືເຂົ້າມາຊ່ວຍອີກເນາະ ທາງນ້ອງກໍບໍ່ມີສິ່ງຕອບແທນເອື້ອຍເດີ ມີແຕ່ມື 10 ນິ້ວນີ້ແຫຼະ ຍົກໃສ່ເກົ້າເທົ້າໃສ່ຫົວ ຂໍອວຍພອນອວຍໄຊໃຫ້ເອື້ອຍ ກັບທາງອັນຄອບຄົວຂອງເອື້ອຍ ໃຫ້ຢູ່ດີມີແຮງ ສຸຂະພາບເຂັ້ມແຂງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີເດີເອື້ອຍເດີ ຄິດສິ່ງໃດກໍຂໍໃຫ້ສົມຄວາມມຸ່ງມາດປາດຖະໜາ ທຸກສິ່ງທຸກຢ່າງ ຂໍໃຫ້ເອື້ອຍອາຍຸໝັ້ນຂວັນຍືນເນາະ ເປັນຮົ່ມໂພຮົ່ມໄຊໃຫ້ນ້ອງໃຫ້ນຸ່ງຕະຫຼອດໄປເດີເອື້ອຍເດີເນາະ ສາທຸ ໃຫ້ເອື້ອຍສຸຂະພາບຮ່າງກາຍແຂງແຮງ ໃຫ້ອາຍຸໝັ້ນຍືນ ໝັ້ນຍືນເນາະ ທາງຄອບຄົວຂອງເອື້ອຍ ທີ່ເມດຕາຄອບຄົວຂອງນ້ອງເນາະ ຕັ້ງແຕ່ເລີ່ມຊ່ອຍເຮັດເຮືອນດຳນາ ທາງເອື້ອຍເພິ່ນກໍຍັງສົ່ງມາໃຫ້ເປັນການໃຊ້ຈ່າຍອີກ. ເພິ່ນເຫັນເຮົາບໍ່ມີລາຍໄດ້ ເພິ່ນວ່າ ເພິ່ນກໍເລີຍຝາກມາໃຫ້ ບຸນກໍເລີຍອອກໄປເອົາແລ້ວ ເພິ່ນຝາກມາ 1,500 ດອນ ຊ່ວງເຮັດເຮືອນເອື້ອຍເພິ່ນກໍຊ່ວຍມາຫຼາຍແລ້ວເນາະ ທາງສາວບຸນກໍບໍ່ມີສິ່ງຕອບແທນເອື້ອຍເພິ່ນ ກໍມີແຕ່ມື 10 ນິ້ວກັບຄຳອວຍພອນອວຍໄຊ ໃຫ້ເອື້ອຍຢູ່ດີມີແຮງເນາະ ຂໍໃຫ້ອາຍຸໝັ້ນຍືນ ໝັ້ນຍືນຫັ້ນແຫຼະ ໃຫ້ສຸກກາຍສະບາຍໃຈ ທີ່ເພິ່ນຊ່ວຍເຮົາມາ ທັງທີ່ເຂົ້ານ້ຳຊ້ຳປາເນາະ ເພິ່ນກໍບໍ່ໄດ້ກິນນຳເຮົາຫັ້ນນະ ເຮືອນຊານທີ່ເພິ່ນຊ່ວຍມາ ເພິ່ນກໍບໍ່ໄດ້ນອນນຳເຮົາ ເພິ່ນກໍຍັງມີຈິດໃຈເມດຕາມາຊ່ວຍທາງຄອບຄົວສາວບຸນເນາະ ສາວບຸນກໍດີໃຈຫຼາຍເນາະ ທີ່ວ່າມີເອື້ອຍມີອ້າຍຍື່ນມືມາຊ່ວຍ ແລ້ວກໍທັງແມ່ນຳເນາະ ທາງນ້ອງກໍຂອບຄຸນເອື້ອຍອ້າຍເບິດສູ່ຜູ້ສູ່ຄົນທີ່ບໍ່ປະບໍ່ຖິ້ມທາງຄອບຄົວສາວບຸນ ທີ່ເບິ່ງແຍງມາໂດຍຕະຫຼອດ ຂອບຄຸນຫຼາຍໆເດີເອື້ອຍເດີ ເອື້ອຍອ້າຍເບິດສູ່ຜູ້ສູ່ຄົນເນາະ ສາທຸ ບຸນຄ້ຳນຳສູ່ເດີເນາະ ທັງເອື້ອຍນ້ອຍ ອ້າຍທີ ອ້າຍຫງວນ ແລ້ວກໍທັງແມ່ໜູຄຳສອນນຳເນາະ ແລ້ວກໍເບິດທຸກຄົນທີ່ວ່າຊ່ວຍທາງຄອບຄົວສາວບຸນເນາະ ສາທຸ. ຊື້ແນວກິນ ທາງເອື້ອຍເພິ່ນບອກວ່າ ໃຫ້ຊື້ແນວກິນແນວຢູ່ເດີນ້ອງເດີ ວ່າຊັ້ນ. ອ້າວ ນ້ອງກໍດີໃຈຫຼາຍແຫຼະເນາະ ທີ່ວ່າຊ່ວຍເຫຼືອຄອບຄົວຂອງນ້ອງນະ. ລຳພັງໂຕເຮົາເອງນີ້ ເວົ້າຕົງໆເລີຍພີ່ນ້ອງເອີຍ ຄັນວ່າຊ່ວງຍາມນາເນາະ ແຕ່ສະໄໝແຕ່ກີ້ບໍ່ທັນໄດ້ເຮັດຊ່ອງຢູທູບນີ້ ທ່ຽວຂາຍແຕ່ເຂົ້າຈົນຊິເບິດປະປາກເຂົ້າ ມັນບໍ່ມີເງິນເດ້ພີ່ນ້ອງ. ແຕ່ສະໄໝແຕ່ກີ້ ຕັ້ງແຕ່ເຮັດຊ່ອງຢູທູບມາກໍພໍມືນຕາອ້າປາກໄດ້ນຳທາງຜູ້ໃຫຍ່ໃຈດີເພິ່ນທີ່ຊ່ວຍເຫຼືອເຮົາມາຕັ້ງແຕ່ເຮັດຊ່ອງຢູທູບ. ຄືລົດຄັນນີ້ກະ ຄັນລຳພັງໂຕສາວບຸນເອງນີ້ບໍ່ໄດ້ຂີ່ງ່າຍດອກ ຖ້າວ່າທາງເອື້ອຍທາງອ້າຍເພິ່ນບໍ່ຊ່ວຍມາຫັ້ນນະ ບໍ່ໄດ້ຂີ່ພີ່ນ້ອງເອີຍ. ອັນນີ້ເວົ້າຄວາມຈິງເລີຍ ອັນນີ້ ທີ່ເຮົາໄດ້ລົດຄັນນີ້ມາກໍຍ້ອນທັງເອື້ອຍທັງອ້າຍເພິ່ນແນະນຳມາວ່າໃຫ້ເອົາ ເຮົາກໍເອົາພີ່ນ້ອງ ເພາະວ່າເຮົາບໍ່ມີຄວາມສາມາດທີ່ຊິເອົາ ເພິ່ນຊ່ວຍເຫຼືອເຮົາມາ ເພິ່ນຄອຍຊັບພອດມາ ຄອຍອຸປະຖຳຢູ່ເບື້ອງຫຼັງມາຕະຫຼອດເນາະ ທັງເອື້ອຍນ້ອຍກັບອ້າຍທີ ທີ່ຄອຍເປັນທີ່ຕັ້ງທີ່ຕີງໃຫ້ທາງສາວບຸນມາໂດຍຕະຫຼອດເນາະ. ທັງອ້າຍທີກັບເອື້ອຍນ້ອຍ ບໍ່ເຄີຍປະບໍ່ເຄີຍຖິ້ມ ຕັ້ງແຕ່ຮູ້ຈັກກັນມາ ແລ້ວກະທັງແມ່ໜູຄຳສອນນຳເດີ ແມ່ເດີ ທີ່ເບິ່ງແຍງລູກມາຕະຫຼອດ ເດີນເຮືອນເດີນຊານ ແຕ່ກ່ອນແຕ່ກີ້ກໍເປັນຫຼຸມເປັນບໍ່ ແມ່ເພິ່ນຖົມໃຫ້ຈັ່ງພຽງຂຶ້ນ. ນີ້ສ່ວນອັນທາງໜ້ານີ້ ອັນນີ້ກະທັງອ້າຍທີກັບແມ່ໜູເພິ່ນນີ້ ຊ່ອຍໂຕທີ່ວ່າເຮົາຈອດລົດນີ້ ກະທັງແມ່ໜູເພິ່ນ ແລ້ວກະທັງເພິ່ນເບິ່ງແຍງເຮົາ ຄອຍຊັບພອດເຮົາມາໂດຍຕະຫຼອດ. ແລ້ວກະທັງເອື້ອຍນ້ອຍກໍແມ່ນເບິດ ໜ້າເຮືອນໜ້າຊານນີ້ ລາວຊ່ວຍເປັນປະຕູປະຕ່າງ ເຮັດໄຮ່ໄຖນາ ຊື້ຝຸ່ນຊື້ປຸຍເນາະ ທັງເອື້ອຍທັງອ້າຍທັງແມ່ທີ່ເພິ່ນຊ່ວຍເຮົາມາຫັ້ນນະ ແລ້ວກະທັງມາຊ່ວຍເຮັດເຮືອນເຮັດຊານອີກ ພີ່ນ້ອງເອີຍ. ຄັນເວົ້າລະແຮງຫຼາຍ ຄຳທີ່ເພິ່ນຊ່ວຍເຮົາມານີ້ ບຸນຄຸນຊາດນີ້ນີ້ຄືຊິຕອບແທນບໍ່ໄດ້ແຫຼະ. ຄັນວ່າຢູ່ໃກ້ນີ້ ຢາກໄປຊ່ວຍເພິ່ນ ແນວໃດຊ່ວຍໄດ້ ດຽວຊິຊ່ວຍເພິ່ນ. ອັນນີ້ມັນໄປບໍ່ໄດ້ພີ່ນ້ອງເນາະ ຢູ່ເມກາພຸ້ນ ຢູ່ປະເທດອອສເຕຣເລຍພຸ້ນ. ຄືທັງແມ່ເພິ່ນກໍຢູ່ປະເທດຮົງກົງພຸ້ນ ຫຼາຍໆຄົນມີແຕ່ຜູ້ຢູ່ໄກໆ. ມັນຄືຢູ່ໃກ້ໆ ເຮົາໄປແລ້ວ ຄືຢູ່ເມືອງໄທຊິໄປຫຼິ້ນໄປຫາເພິ່ນແຫຼະ. ແຕ່ເພິ່ນ ສ່ຳວ່າເພິ່ນເປັນພໍ່ເປັນແມ່ ແລ້ວມາເປັນໂຕຕັ້ງໂຕຕີງໃຫ້ ຢູ່ນຳມາໂດຍຕະຫຼອດເນາະ. ເວົ້າໄປນຳກໍຕັດເຫັດໄປນຳພີ່ນ້ອງ. ມື້ອື່ນພຸ້ນແຫຼະຊິອອກໄປນາພີ່ນ້ອງ ມື້ນີ້ອອກມາແລ້ວກໍຄ່ຳແລ້ວ ມື້ນີ້ກໍເລີຍມານັ່ງຕັດຕີນເຫັດ ກໍຊິໄວ້ແກງແຫຼະ ນີ້ເຫັດເຜິ້ງຂາວ. ຂອບໃຈຫຼາຍໆເດີເອື້ອຍເດີເນາະ ທີ່ຄອຍຊັບພອດ ຄອຍເບິ່ງຄອຍແຍງນ້ອງຕະຫຼອດໄປ. ເພິ່ນອີ່ຕົນ ອີ່ຕົນທັງສາວບຸນນີ້ແຫຼະ ຂອງຄອບຄົວເຮົາ ເຮັດວຽກເມື່ອຍ ເພິ່ນວ່າ. ມື້ນີ້ກໍຖືວ່ານ້ອງກໍຊື້ມາຫຼາຍຢ່າງຫຼາຍແນວ ໄດ້ເງິນເອື້ອຍຫັ້ນແຫຼະເນາະ. ບໍ່ວ່າໃຊ້ຈ່າຍໃນຄອບຄົວກໍແມ່ນເງິນເອື້ອຍເພິ່ນເບິດ. ເພິ່ນຝາກມາເຮັດເຮືອນເຮັດຊານ ກໍເຮັດກິນ ຊື້ໃຫ້ເຮົາ. ໂອ້ຍເນາະ ຄັນໄປໄດ້ຈະໄປຊ່ອຍເພິ່ນເຮັດເຮືອນ ເຊັດເຮືອນໃຫ້ເພິ່ນ ໄປບີບໄປນວດໃຫ້ເພິ່ນ. ຄັນຄືຢູ່ໃກ້ ຢູ່ໄທນີ້ ໄປຢ້ຽມໄປຢາມແລ້ວ ມັນໄປງ່າຍແດ່ ເຮົາຢູ່ປະເທດໄທນີ້. ນີ້ເພິ່ນບັດຢູ່ໄກ ໄປບໍ່ໄດ້ພີ່ນ້ອງເອີຍ ຢູ່ຕ່າງປະເທດພຸ້ນ. ອີກຢ່າງເພິ່ນກະຫວງຫ້າມໄດ໋ ບໍ່ໃຫ້ຄົນເຮົາໄປຕ່າງປະເທດ ຄົນລາວ. ຢູ່ເຮືອນພີ່ນ້ອງ ຮ້ອນໆ ຝົນບໍ່ຕົກຮອບແລງຄືວານນີ້ບໍ່? ວານນີ້ຝົນຕົກແຮງໆ. ນ້ຳນາກໍຢາກຈ້າງດຳຢູ່ ເອື້ອຍເພິ່ນໃຫ້ເງິນມາກໍໄດ້ ນ້ຳມັນກໍບໍ່ພໍຊິໄດ້ຈ້າງ. ຈັກວ່າເຂົາເຈົ້າດຳອີກ ມື້ແລງເຂົາເຈົ້າກໍເບິດນ້ຳບໍ່ຈັກ. ເຫັນທາງແມ່ນ້ອງເຂັມເພິ່ນກໍໂທມາວ່າຢາກມາດຳນາ ແຕ່ກໍມາບໍ່ໄດ້ ນ້ຳມັນບໍ່ຫຼາຍ. ມາກໍບໍ່ມີນ້ຳດຳ ດຳນ້ອຍໆ. ມາບັດຄິດງໍ້ເມືອສົ່ງພຸ້ນແຫຼະບັດນີ້. ຄັນວ່າມາມີລົດຈັກຂີ່ມາໂລດໃຄແນ່ ໂອ້ຍ ເວົ້າແລ້ວກໍເອົາໂຕນີ້ໄປໃສ່ຕູ້ໄວ້ກ່ອນ ຢ້ານອັນໄກ່ເນົ່ານະ ເອົາໄປໃສ່ຕູ້ເຢັນໄວ້ກ່ອນ. ຊື້ນ້ຳແຂງແດ່ ມື້ນີ້ກໍໄດ້ ຊື້ກຸ້ງມາໃຫ້ໂຊກໄຊກໍໂລໜຶ່ງ ຊື້ນ້ຳແຂງສອງສອບ ນ້ຳແຂງສອງສອບມາໄວ້ເພິ່ນດຳໄຮ່ດຳນາ ມີນ້ຳແຂງກິນແຫຼະ ບໍ່ເມື່ອຍ ໃສ່ນ້ຳເຢັນກິນເນາະ. ປາດ ຕັດຕີນເຫັດແລ້ວ ແລ້ວກໍຊິໄປລ້າງອີກໜ້ອຍ ນັ່ງຈົ່ມຢູ່ຜູ້ດຽວນີ້ແລ້ວ. ໝາກນັດໝາກນີ້ ປ້າແດ່ມັກແທ້ໃດນີ້. ເຮັດ ຈັກເຂົ້າໄປຫາ ຄົນເຮືອນເຮົາພັດບໍ່ວ່າງ ໄປຫາບໍ່ໄດ້ ດຳນາ ເຂົາເຈົ້າໄປກ້ານກາງຄືນ ຄົນຜູ້ຢູ່ນຳເຮືອນນີ້ລາວບໍ່ໄປ ໄປກາງຄືນບໍ່ເຫັນຮຸ່ງ ຢ້ານງູຢ້ານງ້ຽວ ລາວວ່າ ດຳນາເມື່ອຍ ໄປກ້ານເຫັດບໍ່ໄດ້ເດ້ ເມື່ອຍແທ້ໆ ລາວວ່າ ຈະເລື່ອງດົງປ່າ ມາບໍ່ຖືກ ບໍ່ໄດ້ດຳນາຊ້ຳ ລາວວ່າ ບອກລາວວ່າໄປກ້ານເຫັດນີ້ກວ່າໝູ່ໄປກ້ານ ລາວໄປບໍ່ໄດ້ ລາວວ່າ. ພີ່ນ້ອງ ຮ້ອນແທ້ ຂໍອະນຸຍາດເດີ ນັ່ງຢູ່ຕຽງຍັງຮ້ອນ ເຂົ້າໄປໃນເຮືອນແຮງຮ້ອນເລີຍພີ່ນ້ອງເອີຍ. ເຫັດລະໂງກເຫຼືອງ ຜູ້ເຫັດອອກ ຊິແລຝົນມັນຈັ່ງບໍ່ຕົກຢູ່ໄຮ່ຢູ່ນາ. ມື້ອື່ນກໍຊິອອກໄປນາ ເຮົາກໍໄດ້ ອອກໄປດຳນາອີກກ່ອນ ໄປເບິ່ງກ່ອນ ວ່າເຂົາມີນ້ຳດູດອີກບໍ່. ຫອມໆ ເຫັດລະໂງກ ບໍ່ມີເຫັດເຜິ້ງຂົມ ຫຼືວ່າເຫັດຫວາຍເນາະ ມາແກງປົນນີ້ກໍແຊບ. ແຕ່ ໂອ້ ມັນຮ້ອນ ຫອມແຕ່ລະດອກ ເຮັດນຳ ເຮັດນຳດົມໄປນຳ. ມາເດີ ມາກິນແກງເຫັດນຳກັນເດີ. ຕັດໄວ້ແລ້ວກະລ້າງມື້ອື່ນພຸ້ນແຫຼະ ຈັ່ງໄປສູ່ກິນຢູ່ນາ. ຊິແກງມື້ແລງນີ້ແຫຼະ ແກງໄວ້ ມື້ອື່ນກໍເອົາໄປກິນເລີຍ. ເພື່ອຊິລ້າງອີກໄດ໋ນີ້ ລ້າງຜູ້ດຽວຊ້ຳ. ເລີຍອອກໄປນຳເຂົາມື້ນີ້ ໄປສອງມື້ ໄປເຮັດກິນເຮັດຢູ່ໃຫ້ເຂົາເຈົ້າ ແລ້ວກໍລົງນຳຫຼັງເຂົາ. ສະອອນ ຢາກເດ້ຊະ. ອັນນີ້ກະໄດ້ເງິນເອື້ອຍເພິ່ນແດ່. ເຮົາກະແຕ່ເກົ່າເຮົາກະບໍ່ຄ່ອຍຊື້ຫຼາຍປານນີ້ດອກ ຊື້ພໍຢາຍຢາກຫັ້ນແຫຼະ. ປີກາຍນີ້ເຫັດປວກອອກຫຼາຍໆ ປີກາຍນີ້ ຊື້ນີ້ໂລລະແສນ. ຄັນຢູ່ໃກ້ເນາະ ຊື້ມາໄດ້ໜຶ້ງ ໄດ້ຝາກໄວ້ໃຫ້ເພິ່ນກິນຢູ່ເມືອງນອກນະ. ເພິ່ນມີຢູ່ບໍ່ເຫັດສົດໆແບບນີ້ເນາະ? ເອົາເດີເອື້ອຍເອີຍ ມາກິນແກງເຫັດເດີ. ຮຽບຮ້ອຍເດ້ພີ່ນ້ອງເອີຍ ບາດນີ້ຮ້ອນອີ່ຫຼີ. ໂອ້ ໝາກເລັບໄມ້ ໝາກລີ້ນໄມ້ ສາລີ ແລງຂີ້ຕົ້ມ ຜັກຕູ່ ຜັກຕິ້ວ ໝາກນາວ ໝາກເດັ່ນ ເຫັດດິບ ໝາກຖົ່ວ ນີ້ໝາກຖົ່ວນີ້ 20 ພັນ ເອົາໄວ້ເຂົາເຈົ້າຕຳ ຕຳກັບປີ້ງປາ. ລູກຊາຍຫຼ້າກໍໄດ້ກິນສ່ຳນີ້ແຫຼະ. ເອົາ ພີ່ນ້ອງເອີຍ ປະມານນີ້ແຫຼະ ມື້ນີ້ເນາະ ນັ່ງລ້າງເຫັດນີ້ນະ ນີ້ ກຳລັງຊິລ້າງຢູ່ນີ້ ຈຸ່ມນ້ຳລົງ ນີ້ ແຊ່ນ້ຳຈັກໜ່ອຍ. ດຽວຄລິບນີ້ທາງສະບຸນກໍຊິຂໍຈົບກ່ອນພີ່ນ້ອງ ດຽວຊິໄປລ້າງເຫັດກ່ອນ. ດຽວໄປ ບັດຍາມມັນລ້າງນີ້ມືປຽກເນາະ. ດຽວຊິຂໍຈົບຄລິບສ່ຳນີ້ເນາະ. ຂອບຄຸນເດີເອື້ອຍອ້າຍທຸກຄົນທີ່ເຂົ້າມາຊ່ວຍເຫຼືອຄອບຄົວນ້ອງເນາະ ແລ້ວກໍຂອບຄຸນ FC ທຸກຄົນທີ່ຕິດຕາມ ແລ້ວກໍຄອຍໃຫ້ກຳລັງໃຈເນາະ. ຂອບຄຸນຫຼາຍໆເດີ. ອຳລາພາຈາກ ພໍ້ກັນຄລິບໜ້າ. ຄລິບນີ້ສຳບາຍດີ.